ສະບາຍດີ ພົບພໍ້ກັບບ່າວໄຊຄືເກົ່າມື້ນີ້ເນາະ. ມື້ນີ້ມາພໍ້ສາວໆດຳນາມື້ແລກພີ່ນ້ອງເນາະ ຫ້າຫົກສາວ ມີແຕ່ສາວລ້ວນໆພີ່ນ້ອງ. ນີ້ຄືດຳນາວັນແລກພີ່ນ້ອງເນາະ. ນີ້ໃຫ້ເບິ່ງວິຖີຂອງຄົນລາວພີ່ນ້ອງດຳນາ. ປາດໂທ້ ເຂົາເຈົ້າດຳງາມຂະໜາດເນາະ. ວັນແລກຂອງສາວໆທີ່ໄດ້ດຳນາ ເພິ່ນວ່າຕອນນີ້ກຳລັງປວດຫຼັງຢ່າງເປັນທາງການເນາະ ຕອນນີ້ ເພາະວ່າດຳນາມື້ແລກມັນບໍ່ທັນໄດ້ ໄດ້ຍັງໄງລະ ບໍ່ເຄີຍ ມື້ແລກເນາະ ທຳມະດາເລື່ອງເຈັບຫຼັງເຈັບແອວເນາະ. ສະບາຍດີສາວໆ. ຄືບໍ່ໄດ້ດີປານໃດເນາະ. ບໍ່ໄດ້ດີບໍ່? ເມື່ອຍບໍ່? ກໍເມື່ອຍຢູ່. ເຈັບຫຼັງຢູ່ບໍ່? ປາດໂທ້ ພີ່ນ້ອງ ນີ້ມີແຕ່ຜູ້ສາວພີ່ນ້ອງເນາະ. ນີ້ຄືຜູ້ສາວທາງບ້ານບ່າວໄຊ ສ່ວນໃຫຍ່ຜູ້ສາວສ່ຳນີ້ຊິດຳນາເກັ່ງເນາະ. ຢ່າງເຊັ່ນສາວກິ່ງນີ້ກໍຖືວ່າສຸດຍອດພີ່ນ້ອງເນາະ ດຳນານີ້ແຕ່ນ້ອຍຈົນໃຫຍ່ ເພິ່ນບໍ່ເຄີຍໄດ້ໄປໃສພີ່ນ້ອງ. ຂຶ້ນໄປວຽງໄດ້ 3 ເດືອນ ໄປເຮັດໂຮງງານຢູ່ບໍ່ໄດ້ພີ່ນ້ອງ ຄິດຮອດດຳນາ ເພິ່ນກໍເລີຍລົງມາດຳນາຕໍ່ພີ່ນ້ອງເນາະ. ນີ້ຄືສາວໆທີ່ບ້ານບ່າວໄຊນີ້ ປະມານນີ້ນະພີ່ນ້ອງເນາະ. ເປັນໃດກິ່ງ ດຳນາມື້ແລກນີ້ກິ່ງ? ຮະ? ເມື່ອຍບໍ່? ເມື່ອຍບໍ່? ໂອ້ ມ່ວນນະ ສາວກິ່ງວ່າມ່ວນ ດຳນາມື້ແລກມ່ວນ. ສາວຫຍັງຢູ່ໂຕນີ້ນະ? ຮະ? ສາວຫົງບໍ່? ໃຫ້ເບິ່ງໜ້າມັນນີ້ຕິ ສາວຫົງ ເບິ່ງໃຫ້ເຂົາເຈົ້າເບິ່ງໜ້າແດ່ຕິ ເບິ່ງລະພີ່ນ້ອງເນາະ. ອ້າວ ອາຍກ້ອງລະພີ່ນ້ອງເນາະ. ນີ້ດຳນາເສັດສິ້ນເປັນໄຮ່ແລກພີ່ນ້ອງເນາະ. ນີ້ຄືດຳນາມື້ແລກເນາະ. ນີ້ຄືສາວໆຂອງບ້ານບ່າວໄຊ ອາຍຸ 17 18 ປີເນາະ. ຜູ້ 20 ປີນີ້ກໍຊິເຖົ້າແດ່ເນາະ ຄືສາວຮຽງ ອາຍຸຫຼາຍກວ່າໝູ່ເດ້ ກໍຊິອາຍຸຫຼາຍກວ່າໝູ່ ກໍຊິເຖົ້າກວ່າໝູ່. ນຳພາສາວແນນດຳນາເນາະ. ສາວແນນເພິ່ນກໍດຳນາ ປະໂຫ ເກັ່ງຂະໜາດພີ່ນ້ອງ. ໄປກຸງເທບຫຼາຍປີ ສຸດທ້າຍກໍກັບມາດຳນາຄືເກົ່າເນາະພີ່ນ້ອງເນາະ. ນີ້ຊີວິດຂອງສາວລາວພີ່ນ້ອງເນາະ. ຕອນນີ້ກຳລັງຄາດໄຖພີ່ນ້ອງເນາະ. ນີ້ລອກຄາດແລ້ວ ເພິ່ນຈັ່ງຊິດຳຕໍ່ເນາະ. ນີ້ວິຖີຂອງຄົນລາວ ຊີວິດຂອງຄົນລາວ ຕື່ນແຕ່ເຊົ້າແຕ່ຊ້ຽວເນາະ ມາດຳນາເນາະພີ່ນ້ອງເນາະ. ນີ້ພີ່ນ້ອງເນາະ ນີ້ຄືສາວໆເພິ່ນກຳລັງຕຽມຊິດຳຕໍ່ເນາະ ໄຮ່ທີສອງເນາະ. ໄຮ່ແລກນີ້ເພິ່ນແລ້ວເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ນີ້ເພິ່ນແລ້ວເປັນທີ່ຮຽບຮ້ອຍພີ່ນ້ອງ. ນີ້ຄື ມາຖາມຄວາມຮູ້ສຶກຂອງສາວຮຽງວ່າດຳນາມື້ແລກນີ້ດີໃຈບໍ່? ສະບາຍດີເນາະສາວຮຽງ. ສະບາຍດີ. ເປັນໃດດຳນາມື້ແລກນີ້? ມ່ວນຢູ່. ມ່ວນບໍ່? ດຳກ່ອນໝູ່ມ່ວນຢູ່. ເປັນໃດແນນ? ມ່ວນຢູ່. ຖາມວ່າມ່ວນນີ້ເຈັບຫຼັງຫຼືບໍ່ເຈັບນີ້? ຕອນນີ້ຍັງບໍ່ເຈັບຢູ່. ເຊົາເຈັບແນ່ນອນ. ມື້ອື່ນເຈັບແນ່ນອນບໍ່? ນີ້ສາວແນນພີ່ນ້ອງນີ້ ອາຍຸຈັກປີແນນ? ກຳລັງຊິເຂົ້າ 17 ປີເນາະພີ່ນ້ອງ ເພິ່ນວ່າ. ນີ້ກຳລັງໜ້າໃສພີ່ນ້ອງເນາະ ກຳລັງໜ້າແບບອ່ອງຕ້ອງ ແບບກຳລັງເຫຼື້ອມເນາະພີ່ນ້ອງເນາະ ໜ້າເພິ່ນກຳລັງເຂົ້າຄຣີມ. ນີ້ພີ່ນ້ອງ ນີ້ສາວໆຫ້າຄົນເພິ່ນບອກ ນີ້ແຫຼະ ສາວໆທີ່ວ່າບໍ່ໄປກຸງເທບກໍຊິເຮັດໄຮ່ເຮັດນາ ເພິ່ນວ່າສູ້ໆ ສາວກິ່ງເພິ່ນວ່າເນາະ. ໂອ້ ເອົາ ໃຫ້ກຳລັງໃຈເດີ ຊິຖ່າຍຄລິບໃຫ້ເບິ່ງ ລົງໃຫ້ຜູ້ບ່າວ. ສົມວ່າຜູ້ບ່າວໄທຊິມາດຳຊ່ອຍ ຊິໃຫ້ມາດຳບໍ່ກິ່ງ? ໂອ້ ມາເດີພີ່ນ້ອງເດີ ເບິ່ງແນ່ນີ້. ໂອ້ ຜູ້ນີ້ກໍຊິອ້ວນແນ່ນະ ແມ່ລູກອ່ອນ ຜູ້ເອື້ອຍໃຫຍ່ໝູ່ເນາະ. ນີ້ເບິ່ງເອົາພີ່ນ້ອງເນາະ ນີ້ຄືສາວເດີ. ໂອ້ ດຳນາງາມເດ້ສາວແນນນີ້. ເຈົ້າຮຽນມາແຕ່ໃສສາວແນນ? ດຳມາແຕ່ນ້ອຍບໍ່? ແຕ່ນ້ອຍບໍ່? ໂອ້ ພາກພູມໃຈຂອງພໍ່ແຫຼະຈັ່ງຊີ້ນີ້ ດຳນາເກັ່ງເນາະ. ຊີວິດຂອງພໍ່ເປັນແຕ່ຂີ້ກະເທີ ເປັນແຕ່ບັກຮືບັກເຫຍີດເນາະ ຢູ່ແຕ່ກຸງເທບພໍ່ກໍໄດ້. ເປັນໃດສາວຮຽງ ເຈົ້າດຳນາແບບນີ້ ເຈົ້າຄິດຢາກໄດ້ຜົວຢູ່ບໍ່? ໄດ້ ເອົາມາໃຫ້ແດ່. ຢາກໄດ້ບໍ່? ໂອ້ ພີ່ນ້ອງເນາະ ສາວຮຽງເພິ່ນວ່າເພິ່ນຢາກໄດ້. ຢືນເບິ່ງດູໃຫ້ FC ເບິ່ງດູນີ້ວ່າ ໜ້າເບິ່ງ ເພິ່ນຢາກເບິ່ງໜ້າຕານີ້ນະ. ບໍ່ ໜ້າທາແປ້ງມື້ນີ້. ໜ້າບໍ່ໄດ້ທາແປ້ງບໍ່? ມາແຕ່ເຊົ້າໜ້າໄປທາແປ້ງ. ນີ້ພີ່ນ້ອງ ນີ້ສາວຫຍັງນະນີ້ນະ? ຮະ? ຫົງ. ສາວຫົງ. ສາວຫົງຫຼືສາວໂຂງ? ສາວຫົງ. ຫົງ ບ້ານໜອງຜືບໍ່? ອັນນີ້ສາວນີ້ຈຳໄດ້ຢູ່ ສາວກິ່ງນີ້ ນີ້ສາວກິ່ງຜູ້ງາມກວ່າໝູ່ໃດ໋. ດັດຟັນຢ່າງດີ ແຂ້ວເພິ່ນນີ້ ໂອ້ຍ ເພິ່ນບໍ່ມາຊິແຂ້ວບໍ່ງາມ ເພິ່ນກໍໄປຫາໝໍເດ້ ສາວກິ່ງນະ. ນີ້ຄືສາວກິ່ງ ຢືນເບິ່ງດູສາວກິ່ງ ໃຫ້ເບິ່ງ ເຂົາເຈົ້າເບິ່ງໜ້າດູ ໃຫ້ FC ເບິ່ງໜ້າແດ່. ໂອ້ ຜູ້ບ່າວຊິມັກອີກແຫຼະ. ເບິ່ງແດ່ພີ່ນ້ອງ ນີ້ຄືສາວກິ່ງນະ. ໂອ້ຍ ເຂີນກ້ອງເນາະພີ່ນ້ອງນີ້. ເຂົ້າສູ່ໄຮ່ທີສອງເນາະ ນີ້ຂອງດຳນາຂອງວັນແລກ ກະຊິມີຄວາມຕື່ນເຕັ້ນແດ່ ມື້ແລກດີໃຈແດ່ ມື້ທີສອງ ຫ້ວຍ ກະຊິເຈັບຫຼັງເຈັບແອວລະບາດນີ້ ຢາແກ້ປວດກະຖາມຫາເດ້ນີ້ ໂອ້ຍ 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 ພຸ້ນແຫຼະຈັກໜ່ອຍເນາະ. ນີ້ແຫຼະຊີວິດຂອງຄົນລາວເນາະ ເຖິງລະດູການດຳໄຮ່ດຳນາກະຊິປະມານນີ້ເນາະ. ບ້ານບ່າວໄຊກະບໍ່ແມ່ນຊິວ່າອັນໃດເດ້ ສາວໆນີ້ຂະຫຍັນເດ້ ຖືວ່າຂະຫຍັນເດ້ ຜູ້ສາວນີ້ຖືວ່າຂະຫຍັນເນາະ ເພາະວ່າອາຍຸ 15 16 ເພິ່ນນະອາຊີບເຮັດນາແບບນັ້ນນະ ດຳໄຮ່ດຳນາ ເພິ່ນດຳເປັນງາມທຸກຄົນໄດ໋ພີ່ນ້ອງນີ້ ເບິ່ງເອົານີ້ ບໍ່ແມ່ນວ່າຂີ້ລ້າຍໄດ໋ແຕ່ລະຄົນ ລາງຄົນກະດຳມືຂວາມືຊ້າຍສະຫຼັບກັນໄປກັນມາເນາະ ນີ້ ງາມສະເໝີກັນເປະເລີຍ. ສາວຮຽງ ສາວກຽງ ເພິ່ນຊິດຳນາຕົງກະງາມເດ້ ເຮັດນາຕົງ. ສາວກອງກັບສາວຮຽງດຳນາໃກ້ຄຽງກັນພີ່ນ້ອງ ຕົ້ນເຂົ້ານີ້ຕົງເປະ. ສາວກິ່ງກັບສາວຫົງນີ້ສູສີກັນ ຄືຊິເປັນພີ່ນ້ອງກັນເນາະ. ເປັນຕາມ່ວນເນາະ ຊຸມເຈົ້າດຳນີ້. ແນນ ເປັນໃດຄືວ່າດົມຢາດົມແຫຼະ? ເປັນໃດ? ອາການບໍ່ດີບໍ່? ກໍບໍ່ດີ. ຄືລະເລີ່ມແລ້ວ ອາການອອກແລ້ວບໍ່? ນີ້ຄືສາວແນນດົມຢາດົມແຫຼະພີ່ນ້ອງ ເມື່ອຍ ພໍ່ກໍຖິ້ມແຕ່ລູກໄວ້ເນາະ ບໍ່ເຄີຍມາຫ່ວງໃຍລູກຈັກເທື່ອ ດຳນາກໍໄດ້ ພໍ່ກໍໂພດເຫຼືອ ພໍ່ກໍໄດ້ເນາະ ແນນ ທຳງານຫາເງິນສົ່ງມາບັດບໍ່ຄຸ້ມ ບັດເຕີມເງິນກໍເດືອນສອງເດືອນກໍຍັງຍາກ. ພໍ່ນີ້ກໍສຸດຍອດເນາະ ນ້ອງແນນນີ້ ຖ້າໃຜຢາກໄດ້ເປັນລູກເຂີຍຂອງພໍ່ນິນເນາະ ນ້ອງແນນນີ້ ຕິດຕໍ່ມາຫາບ່າວໄຊໄດ້ເນາະ ບ່າວໄຊພ້ອມຈະເຈລະຈາໃຫ້ ຕິດຕໍ່ໃຫ້ເນາະ ຊິໃຫ້ເຟສໃຫ້ລາຍຄືນ້ອງແນນນີ້ເນາະ. ຖ້າເພິ່ນຢາກໄດ້ແຟນໄທມາເຮັດນາກໍເບິ່ງເອົານີ້ ໄຮ່ນາຕາກ້າຜູ້ສາວເດ້ນີ້ ທາງລາວເນາະ. ພື້ນທີ່ນີ້ເກືອບ 50 ໄຮ່ຕົງນີ້ພີ່ນ້ອງເນາະ ນີ້ເກືອບ 50 ໄຮ່ ນີ້ນາຂອງນ້ອງແນນນີ້ເອງເນາະ ເກືອບ 50 ໄຮ່. ສ່ວນນ້ອງກິ່ງນີ້ ເລື່ອງກິນບໍ່ໃຫ້ເວົ້າ ເລື່ອງເຮັດງານນີ້ຢາກອືດແດ່ໄດ໋ນ້ອງກິ່ງນະ. ເລື່ອງກິນນີ້ ໂອ້ໂຫ ໂຕໃດແຊບໆນີ້ຫຍິບກ່ອນໝູ່ ຄັນເລື່ອງເຮັດວຽກນີ້ ຕາມຫຼັງໝູ່ ລົງມາກ້ອຍໆ ມາແລ້ວ. ຄົນຂະຫຍັນນີ້ຄືນ້ອງແນນເນາະ ນ້ອງແນນຕື່ນແຕ່ເຊົ້າແຕ່ຊຽວ ອາບນ້ຳແຕ່ເຊົ້າມາເຮັດໄຮ່ເຮັດນາ ຄືນ້ອງແນນນີ້ ເຮັດງານຈົນຜົມກູດ ນ້ອງແນນນີ້ເນາະ ຊິປະມານນີ້ເນາະ. ຖືວ່າສຸດຍອດຂອງສາວລາວ ປະເພນີຂອງລາວເຮົາກໍດັ້ງເດີມ. ນາສາວແນນນີ້ເພິ່ນບໍ່ຫວ່ານປີນີ້ ເພິ່ນວ່າຄົນຫຼາຍ ເພິ່ນວ່າຢ້ານບໍ່ກຸ້ມກິນເນາະ ໄດ້ປີລະ 400-500 ກະສອບ ບໍ່ກຸ້ມກິນ ເພິ່ນວ່າ. ໂທ້ ໄປເຮັດຈັ່ງໃດນ້ອງແນນ ຄືວ່າເຂົ້າເປັນ 400-500 ກະສອບບໍ່ກຸ້ມກິນ ເຮັດຈັ່ງໃດ? ເອົາໄປຂາຍບໍ່? ກິນຫຼາຍ ໂອ້ຍ ຕາຍ ຕາຍ ລູກຫຼາຍ ລູກຫຼານ ລູກຫຼາຍດຽວນີ້ ຕາຍ ຕາຍ. ໂອ້ ນ້ອງແນນດຳນາເປັນເລີຍເນາະ ດີກວ່າພໍ່ຫຼາຍ ພໍ່ນີ້ຂີ້ບັກຍື. ໂອ້ ນ້ອງນີ້ເນາະ ນ້ອງນີ້ເປັນຜູ້ຫາບກ້າສົ່ງ ແມ່ຍ່າແມ່ເຖົ້າເປັນຜູ້ຫຼົກກ້າ ລູກເຂີຍເປັນຜູ້ໄຖນາ. ແມ່ເຖົ້າຫຼານ ພໍ່ເຖົ້າເດ້ ພໍ່ເຖົ້າທັນມາຢູ່ ໂພດໂພ. ຫຼ່ຽມຂອງລາວເປັນຈັ່ງຊັ້ນແຫຼະ ຫຼ່ຽມ ລາວນີ້ເປັນຄົນຫຼ່ຽມຫຼາຍ ພໍ່ເຖົ້າຫຼ່ຽມຫຼາຍເດີ. ຍາມໄຮ່ຍາມນາກໍແປງລົດ ມັນຊິມາສໍ້ຫຍັງມື້ນີ້ ລົດກໍໄດ້ ມື້ວານຄືວ່າຂີ່ດີໆຢູ່ຫັ້ນນາ ເນາະແນນ. ມາມື້ນີ້ມັນຕິດບໍ່ໄດ້ ມາມື້ນີ້ຕິດບໍ່ໄດ້ ຫຼ່ຽມຂອງຫຼາຍ ຫຼ່ຽມພໍ່ເຖົ້ານີ້ສຸດຍອດ. ໂອ້ ມ່ວນບໍ່ແນນ? ບໍ່ມ່ວນແລ້ວ ເລີ່ມເຈັບແອວເດ້ເນາະ. ເປັນຕາມ່ວນໄດ໋ ດຳນາຈັ່ງຊີ້ເນາະ. ໂອ້ຍ ທ່ານນີ້ເອີຍ ມຶງຜູ້ຄົນ ລູກຊາຍເດີ ເດີ ຫາບກ້າພຸ້ນ ຊິລົ້ມຊິຕາຍແລ້ວ ເບື້ອງລະສາມມັດ. ໂອ້ ພີ່ນ້ອງນີ້ເນາະ ປະມານນີ້ແຫຼະ ດຳໄຮ່ດຳນາທີ່ລາວເນາະ. ເອົາ ບໍ່ໃຊ່ ຈົບຄລິບໄວ້ພຽງສ່ຳນີ້ເນາະ ຄລິບໜ້າຈັ່ງພໍ້ກັນໃໝ່. ສະຫວັດດີຄັບ.